າງນີ້ນະ ເພິ່ນຍັງບໍ່ທັນກໍ່ແລ້ວເນາະ. ທາງນີ້ກະເພິ່ນກໍ່ແລ້ວ ແລ້ວເປັນກະຕຸດກະຕິດ ພີ່ນ້ອງເອີຍເນາະ ກະບໍ່ງາມແດ່ ເພາະວ່າກະເພິ່ນບໍ່ໄດ້ໂບກນະ ພີ່ນ້ອງເອີຍເນາະ. ແລ້ວກະປະມານນີ້ແຫຼະ ກະສະບາຍດີເດີ. ເອີຍ ໂອ້ຍ ສະອາດງາມຕາເດ້ ເພິ່ນເທອອກແລ້ວທາງນີ້ ພີ່ນ້ອງເອີຍ. ໃສນ້ອງລັກກີ້ ຍັງນອນບໍ່? ໂອ້ ນອນເສີຍ ໂອ້ ເອີຍ ເມື່ອຍດູ ປາຕຸປຸ ມັກກະນອນທີ່ນີ້ໃດ. ເອີຍ ພີ່ນ້ອງເອີຍ ໄອ້ລັກກີ້ ລັກກີ້ ໂອ້ຍ ຕື່ນດູ ຕື່ນ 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 ຕື່ນດູນີ້ອະ ຕື່ນ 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 ຕື່ນ. ໂອ້ ຈຸປຸຢູ່ ຕື່ນແມ່ ຕື່ນແມ່ລູກ. ຕັດຜົມໃຫ້ເພິ່ນແລ້ວບໍ່? ແມ່ນ ຜູ້ເຖົ້າຕັດໃຫ້ແລ້ວ ຜູ້ເຖົ້າຕັດໃຫ້ ອາທິດຫຼັງພຸ້ນບໍ່. ປາຕິໂທ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວກະດົນເຕີບແລ້ວ ບໍ່ໄດ້ຂຶ້ນມາຫາພໍ່ຊ່າງແມ່ສຸກ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະຄາເຮັດຫ້ອງນ້ຳໃຫ້ນ້ອງຟ້ານ້ອງງາ ແລ້ວກະເລີຍບໍ່ມີເວລາຂຶ້ນມາຫາເນາະ ຂຶ້ນມາຫາພໍ່ຊ່າງກັບແມ່ສຸກ ພີ່ນ້ອງເອີຍເນາະ ກັບນ້ອງລັກກີ້. ພໍດີບ່າວແກ້ວຂຶ້ນມາມື້ນີ້ກະແປກໆ ພີ່ນ້ອງເອີຍເນາະ ມາແລ້ວກະເພິ່ນກະເອົາແຜ່ນສັງກະສີ ພີ່ນ້ອງເນາະ ແຜ່ນໂລຊິງ ເຮັດເປັນບານປະຕູ ພີ່ນ້ອງເອີຍເນາະ ບານປະຕູປາງຢ້ຽມເລີຍ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນກໍ່ຍັງບໍ່ແລ້ວຂ້າງນີ້ ຂ້າງນີ້ນະ ເພິ່ນຍັງບໍ່ທັນກໍ່ແລ້ວເນາະ. ທາງນີ້ກະເພິ່ນກໍ່ແລ້ວ ແລ້ວເປັນກະຕຸດກະຕິດ ພີ່ນ້ອງເອີຍເນາະ ກະບໍ່ງາມແດ່ ເພາະວ່າກະເພິ່ນບໍ່ໄດ້ໂບກນະ ພີ່ນ້ອງເອີຍເນາະ. ແລ້ວກະປະມານນີ້ແຫຼະ ກະ ໂອ້ ແຕ່ວ່າເພິ່ນຂຶ້ນໄປນອນແລ້ວ ພີ່ນ້ອງເອີຍ ຂຶ້ນນອນແລ້ວ. ກ່ອນອື່ນກະຂາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ປາໂທ້ ພໍດີໜ້າຫຍຸ້ງໜ້າຫຍອງ ພີ່ນ້ອງເອີຍເນາະ. ພໍດີບ່າວແກ້ວມາມື້ນີ້ກະປະມານຢູ່ 6 ໂມງກວ່າໆ ພີ່ນ້ອງເອີຍເນາະ ມາແຕ່ເຊົ້າ ພີ່ນ້ອງເອີຍເນາະ. ພໍດີມາຫາພໍ່ຊ່າງກັບແມ່ສຸກ ເພາະວ່າມື້ນີ້ບ່າວແກ້ວກະຊິມີວຽກໄປອີກເນາະ ແລ້ວກະເລີຍຍາດເວລາມາຫາພໍ່ຊ່າງກ່ອນຈັກໜ້ອຍ ພີ່ນ້ອງເອີຍເນາະ ກັບແມ່ສຸກກະໄດ້ ແລະ ບໍ່ໄດ້ພໍ້ໜ້າພໍ້ຕາເພິ່ນກັບນ້ອງລັກກີ້. ໂຕ ແມ່ສຸກກະໄດ້ອະນາໄມຢູ່. ເຮໂລ ເຮໂລ ເຮີ້ຍ ນ້ອງຍຸຍ ນ້ອງຍຸຍເອີຍ ໂທ້ ສະບາຍດີເດີ. ເອີຍ ໂອ້ຍ ສະອາດງາມຕາເດ້ ເພິ່ນເທອອກແລ້ວຂ້າງນີ້ ພີ່ນ້ອງເອີຍ. ໃສນ້ອງລັກກີ້ ຍັງນອນບໍ່? ສະບາຍດີ. ເຈົ້າ ສະບາຍດີ. ໂດຍ. ໂອ້ ວຽກຫາຍຫຼາຍເຕີບເນາະ ເພາະວ່າ ໂອ້ຍ ມາຫຼິ້ນນຳແດ່ວ່າ. ວຽກຫາຍຫຼາຍເຕີບເນາະ ເພິ່ນວ່າ ກະດົນເຕີບ ພີ່ນ້ອງເອີຍ. ປາໂທ້ ມັນຢູ່ມັນນອນເພິ່ນ. ແຈ້ງນະ ເທແລ້ວບໍ່? ເທຄືບໍ່ກ້ຽງນະພໍ່? ຮະ? ເທນີ້ຄືບໍ່ກ້ຽງ ຄືບໍ່ພຽງ. ບໍ່ພໍແລ້ວ ເຮົາບໍ່ໄດ້ສະໃສ່ ເພາະເຮົາຊິໃສ່ກະໂຫຼຢູ່. ໂອ້ ຍັງຊິປູໃສ່ກະໂຫຼບໍ່? ວ່າ ຄັນວ່າມັນມີວ່າ. ຫາເອີຍ ລັກກີ້. ໂອ້ ນອນເສີຍ ໂອ້ ລັກກີ້ເອີຍ ເມື່ອຍດູ ປາຕຸປຸ. ມັກກະນອນທີ່ນີ້ໃດ. ເອີຍ ພີ່ນ້ອງເອີຍ ໄອ້ລັກກີ້ ລັກກີ້ ໂອ້ຍ ຕື່ນດູ ຕື່ນ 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 ຕື່ນດູນີ້ອະ ຕື່ນ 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 ຕື່ນ. ໂອ້ ຈຸປຸຢູ່ ຕື່ນແມ່ ຕື່ນແມ່ລູກ. ຕັດຜົມໃຫ້ເພິ່ນແລ້ວບໍ່? ແມ່ນ ຜູ້ເຖົ້າຕັດໃຫ້ແລ້ວ ຜູ້ເຖົ້າຕັດໃຫ້ ອາທິດຫຼັງພຸ້ນບໍ່. ຕື່ນເອົາ ເອົາ ຍັງບໍ່ປຸກກະຢ່າ ເພິ່ນຫາຍໄດ້. ກວນເພິ່ນແດ່ ກວນເພິ່ນແດ່ນີ້ນະ. ຫາກະນອນມື້ກີ້ນີ້ນະ ລຸກມື້ນີ້ 4-5 ໂມງ. ຮະ? ຮູ້ໂລດ 4 ໂມງແລ້ວ ຮູ້ໂລດນະ. ເບິ່ງໄມ້ລູກ. ໂອ້ 4 ໂມງແລ້ວເພິ່ນຕື່ນບໍ? ແມ່ນໆ ຕື່ນແລ້ວກໍພຸ້ນແຫຼະ ບາດ 8 9 ໂມງພຸ້ນແຫຼະ. ມາແລ້ວກິນນົມອີກເປັນຈຸດດອກເພິ່ນ. ໂດຍໆ ເອີຍ ຍັງນອນຢູ່ຄົນນີ້ເນາະ. ນອນຢູ່. ເອີຍ ເປັນຕາແພງອີ່ຫຼີ ນ້ອງເອີຍ. ໃຫຍ່ ຍາຍກໍໂຕແລ້ວ ເຫັນຮຸ່ງແລ້ວກໍແອບແລ້ວ. ຫົວຕິເນາະ ຫົວລະບໍ? ເອີ ເລີ່ມຫົວແລ້ວ. ຫົວອັກເລີຍເນາະ. ນັ່ງ ເຈັບເມັມຢູ່. ເຮີ້ຍ ເຮີ້ຍ 2 ເດືອນແລ້ວເນາະ. ເອີ ດີແລ້ວ. ເຈັບ. ລູກແມ່ໄຫ້ໃຫ້ແມ່ ເພິ່ນມາແລ້ວ ໄຫ້ໃຫ້ແມ່ນີ້ນະ ໄຫ້ໃຫ້ແມ່. ກໍຊິໄປດຳນາຊ່ອຍໝູ່ ກໍໄດ້ເງິນຊື້ບ້ານພັກນີ້ແຫຼະ ຍັງບໍ່ພໍບ້ານພັກໂຮງຮຽນ. ອໍ ເພິ່ນໃຫ້ວັນໜຶ່ງ 150,000 ມື້ວານນີ້ໄປລົກກ້າ ມື້ວານນີ້. ຢູ່ໃສ? ນີ້ແຫຼະ ນະ ຝາກທາງໄປນີ້ ມັດໜຶ່ງ 2,000 ສະແຕວຫັ້ນໄດ້ 60 ບໍ່ ພໍໄດ້ແຕ່ 40 ລາວຍັງໄດ້ຮອດເປັນແສນ ຂ້ອຍໄດ້ເງິນ 70-80 ພັນ. ໂອ້ ສະແຕວລົກໄວເນາະ. ແມ່ນ ລາວຜູ້ຍິງເດ້. ທັງມັນເມົາເອົາໃຜເອົາມັນແຫຼະ ລົກກາຍ. ມີນ້ຳບໍ່? ເຂົາດູດໃສ່ມີຢູ່ ໃນໜອງເຂົານະ ໄປຊ່ອຍມື້ນີ້ກະ ຄັນໄດ້ທີ່ຈຸບບ້ານພັກກະຢ່າແລ້ວບາດນີ້. ຕິດບານໂຕນີ້ເລີຍ ຄ່ອຍເຮັດເຮືອນເຈົ້າໄປນຳ. ໂອ້ ເຮັດບານນັ້ນເນາະ ບໍ່ໄດ້ຊື້ບານອີ່ຫຍັງບໍ່? ຊື້ບໍ່ໄດ້ ຊື້ມາບາດນີ້ແລ້ວ ເຮົາວ່າຊື້ບ້ານພັກນ້ອຍ ແລ້ວຊິຍ້າຍເອົາໂຕນີ້ອອກ. ບານນະບໍ່? ແມ່ນ ບໍ່ໄດ້ຊື້ແຕ່ຫ້າງິ້ມປ່ອງຢ້ຽມ ຫົກງິ້ມ ໂຕນີ້ດຽວຕິດແລ້ວໂຕນີ້. ອໍ ໄປຊື້ເຄື່ອງ ວ່າແຕ່ບານນີ້ກໍຍັງເບິດ 300,000 200,000 300,000 ໄລ່ 300,000. ງົບທາງບ່າວໄລບໍ່ຊື້? ເອີ ຊື້ງົບທາງບ່າວໄລແຫຼະ ເພິ່ນຊື້ນົມໃຫ້ນັກລັກກີ້ແດ່ ລູກຊາຍແດ່. ນັກລັກກີ້ນີ້ລະ ລູກຊາຍຫຼານນີ້ລະ ບໍ່ໄດ້ໄປທາງໃດ. ໂດຍ ໂດຍ ແຕ່ວ່າເຈົ້າຍັງຊິເອົາໂຕນີ້ອອກບໍ່? ແມ່ນໆ ໃຫ້ມັນພໍອັນນັ້ນກ່ອນ ໃຫ້ມັນພໍຢວງເກາະ ແລ້ວກະຢວງຄ້ຳ ຍັງເບິດ ແລ້ວກະ ຍັງບໍ່ທັນມີຢວງບໍ່? ຍັງບໍ່ທັນມີ ບໍ່ທັນມີຢວງລູກກອນນີ້ແຫຼະ ນີ້ຊິໄປຫາດຳນາ. ໄປຊື້ ຍັງກະໂລເນາະ ບັດນີ້ເນາະ. ແມ່ນ ໂບກ ອັນນີ້ກໍປະມານ 8 ສອບ ຫຼືວ່າ 10 ສອບ ພໍບໍ່ ເຜື່ອ ໂບກບໍ່ຄັ້ງນີ້ນະ? ເບິດນີ້ແຫຼະ ລວມເບິດນີ້ແຫຼະ. ແຕ່ເງິນຊື້ມາເທື່ອລະໜ້ອຍເອົາ. ຂະໜາດເຮັດຫ້ອງນ້ຳກໍຍັງ 10 ໂອ້ 10 ສອບ ໂອ້ 11 ຫ້ອງນ້ຳ ເຫັນເຈົ້າຂຸດໃນຄລິບຫັ້ນໃດ. ແມ່ນ. ໂອ້ ທັງໂບກທັງຫຍັງຮຽບຮ້ອຍເບິດເນາະ. ແມ່ນແຫຼະ ພໍດີກັບປູນແດງນະ ພໍດີເປັນເທົ່າໃດ 16 ສອບບໍ? ໂອ້ ພຸ້ນແຫຼະ ມັນບໍ່ໄດ້ນຳປານໃດ ໃນສອງຫ້ອງຕິຫ້ອງນ້ຳ? ຫ້ອງດຽວ ແຕ່ວ່າຫ້ອງໃຫຍ່ ເທິງໂບກ ເທິງອັນນາເທເລີຍ. ແມ່ນ ກໍຄືວ່າເປືອງປູນຮອດ 10 ປາຍສອບພຸ້ນ. ເປືອງເນາະ. ໂອ້ ວ່າແລ້ວ ແຕ່ວ່າເພິ່ນເຮັດກໍຄັກຢູ່ໃດ ລະອຽດ. ເອີ ໂຕຄັກລະອຽດຫັ້ນແຫຼະ. ແຮງ ຫຳເອີຍ ມືນຕາດູລູກ ສະບາຍດີດູ ນົບໄດ້ ສະບາຍດີກໍນົບຄືກັນແດ່ ເພິ່ນກໍດີ ສະບາຍດີ ສະບາຍດີ ສະບາຍດີດູ. ກໍຕີງ່ອຍໆ. ພໍ່ເຖົ້າເພິ່ນບໍ່ໄດ້ມາເອົາບໍ່? ໂອ້ຍ ໄປຊິງໄປຊ່າງມື້ວານ ເມືອຫຍັດ ອັນ ລົງນາລຸງກະໃຫ້ຫຼານລົງໄປພຸ້ນ ເພິ່ນຢູ່ຜູ້ດຽວ. ລົງແລ້ວ. ລັກກີ້ເອີຍ ລັກກີ້ເອີຍ ໂອ້ຍ ເປັນຕາແພງເລີຍໄດ໋ເຈົ້ານີ້. ໂອ້ຍ ພໍດີແຫຼະນ້ອງສາຍຟ້າມາຫາ. ໂອ້ຍ ກໍຍັງຊິຂຶ້ນໄປມ້າງອັນນັ້ນກະຕ໊ອບເພິ່ນກໍຍັງບໍ່ທັນໄດ້ຕິດບານເພິ່ນແລ້ວກ່ອນ ສອງສາມມື້ ມີຫຍັງ ມືນຕາ ມືນຕາເບິ່ງດູນີ້ ເອົານີ້ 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 ກວນເພິ່ນເດ້. ບໍ່ ຂ້ອຍເວົ້າຈັ່ງຊີ້ຊະ ເພາະອັນນ່າ ໂດຍ ຂຶ້ນມ້າງນຳເປັນມື້ອື່ນຊະໄປ. ແມ່ນ ເພາະວ່າເຮົາຍາວເວລາມັນກະຈະຝົນຕົກຫັ້ນນະ. ແມ່ນ ມັນຈະຊິມ້າງຍາກ. ກັບເບິ່ງເພິ່ນ ຈັກເພິ່ນຊື້ຢາໃສ່ຫຼືບໍ່ນະ ໃສ່ປຸຍຫຼືບໍ່ ຫຼືແນວໃດ ອັນນີ້ລູກ ຢາ ມືນຕາ ມືນຕາ ຢາຂ້າຫຍ້ານະ. ແມ່ນ. ຄືວ່ານ້ອງບຸນທະວີຊື້ລະ ຕົກມີນ້ຳແລ້ວ ບຸນທະວີຊື້ລະຕິ. ພໍດີຂ້າລະໄດ້ຫຍ້າ ເຈົ້າຂ້າແລ້ວ. ຂ້ອຍບໍ່ໄດ້ຂ້າເດ້ ຂ້ອຍມີແຕ່ຫຼົກເອົາ ຂ້ອຍບໍ່ຂ້າດອກ ມີແຕ່ນ້ຳຊຶມຂຶ້ນ ແລ້ວກະໂຕໃດມັນໃຫຍ່ກະຫຼົກ ເພາະວ່າເຮົາຢ້ານເຄມີສະສົມຫຼາຍປີ ເຮົາບໍ່ເຄີຍຂ້າ. ຫຼົກເອົາກະໄດ້ ຄັນຫຍ້າບໍ່ຫຼາຍ. ມັນບໍ່ຫຼາຍດອກ ເຮົາເບິ່ງ ມັນລະໄຮ່ກະ ຄັນເຮົາຫຼົກໄປກະສະບາຍ ກິນແລ້ວກະນອນຕໍ່ອີກ. ກະໂລນີ້ມັນຖືກຢູ່ອັນ ຫ້ອງນີ້ມັນຖືກຢູ່ປະມານ ລວມເບິດອັນ 12 ແຜ່ນ. ເຈັດແປດເທົ່າໃດ 56 ແລ້ວຫວາ? ເຈັດແປດ 56 ແຜ່ນ. ບາດນີ້ອັນສາມ ອັນນັ້ນນະ ສີ່ ສີ່ 16 ຄັນວ່າເຮົາປູພື້ນຊື່ໆ ເຮົາໄລ່ຊະ ໂຕນີ້ກໍ 4 ແມັດ ໂຕນີ້ກໍ 4 ແມັດ ສີ່ ສີ່ 16 16 ແມັດ. 16 ແມັດກະຄັນຕິດຂ້າງ ໄປແລ້ວແຫຼະ ໃຫ້ບອກເພິ່ນ ນີ້ ນັ້ນແຫຼະ. ຍ່າງເອົາບໍ່? ອັນໃດ? ໄປອັນດຳນານະ. ຄົງໃກ້ໆຍ່າງແຫຼະ ນີ້ໄກ່ໃນກະສອບ. ຍິ້ມ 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 ຍິ້ມ. ຫ້າມ ຍິ້ມໄປແລ້ວ. ໃຫ້ຍິ້ມກໍຍິ້ມ. ຍິ້ມລູກ. ໃຫ້ຍິ້ມກໍຍິ້ມຢູ່. ມືຕາດູຫາ. ຢ່າປຸກເພິ່ນໃດ ເພິ່ນຊິຮ້າຍ. ໂອ້ ສະຫຼາດເດີ ຍາມເພິ່ນຍ່ຽວເພິ່ນຫຍັງນີ້ ຜ້າອ້ອມນີ້ ດັນມາ ດັນມາ ປິ່ນມາພີ້ ບໍ່ໄດ້ຢູ່ເລີຍນຳຜ້າອ້ອມ ຢູ່ຕົກສາກ. ໂອ້ ຍ່ຽວແລ້ວເດ້ງໄປ ຍ່ຽວແລ້ວເດ້ງໄປແຫຼະ ຂ້ອຍວ່າ. ອ້າວ ຄັກແລ້ວ ເວົ້າກັນກັບແມ່ ປ້າດ ສະຫຼາດ ໜ້າຄືໜ້າສາຍຟ້າເລີຍ. ແມ່ນ ດຽວເລີຍ. ຊະ ຄືຄັກ ຄືແນ່ຄັກແທ້ ພໍສາຍຟ້າຈຶ່ງແພງຫັ້ນແຫຼະ. ເອົ້າ ຄືໜ້ານ້ອງສາຍຟ້າເລີຍ. ຄັນເປັນໄປໄດ້ກໍມື້ອື່ນຊະໄປ ແມ່ນໆ ເພາະວ່າຂ້ອຍ ກະວ່າຈັກໂມງ ພໍ່ຫັ້ນຊິເມືອປະມານ ຊິໄປແຕ່ເຊົ້າພຸ້ນແຫຼະ. ອອກໄປແຕ່ເຊົ້າ ມາໃຫ້ມັນແລ້ວ ເຮົາມີວຽກເຮົາກໍ ເຮົາມາແຕ່ເຊົ້າແລ້ວກໍແລ້ວ. ຄັນວ່າເບິ່ງເງິນພໍໄດ້ຈຸບບັນພັບນີ້ ບໍ່ໄດ້ແທ້ກໍພໍໄດ້ໂຍກດຶງ ດຶງອອກກັບລູກກອນນັ້ນ ບໍ່ຟ້າວໃສ່ກະຢ່າ ດຶງເຂົ້າມາອັດໄວ້ເລີຍ ຊິຊື້ບັນພັບກັບໂຍກດຶງຫັ້ນກ່ອນ. ຄິດວ່າມັນຖືກ ໄປຖາມເບິ່ງ ໂອ້ ແພງ ອັນໜຶ່ງ 20 ພັນ 30 ພັນ ຄູ່ໜຶ່ງກໍ 40 ຄັນໂຕໜາແດ່ ຄືໂຕນີ້ຫັ້ນເປັນດີແບບນີ້ ເຂົາກໍໄລ່ 80 ໂດຍ ເປັນແອບ ມັນແມ່ນເປັນຂອງ ເປັນແອບເດ້ ສາມອັນ. ຊື້ທຳມະດາເຮົາຢ້ານມັນບໍ່ທົນທານ ແຕ່ວ່າຢ້ານມັນເພ. FC ບັດເພິ່ນຢາກໃຫ້ອັນນ່າ ມ້າງແລ້ວ ແລ້ວໃຫ້ເຮັດກະຕູບໃຫ້ນ້ອງ. ອໍ ບ່ອນນັ່ງຟັກນັ່ງເຊົາຫັ້ນນະ ເພາະວ່າລາວບໍ່ໄດ້ມີ ຄັນຊິນັ່ງຢູ່ ບ່ອນນັ່ງເນາະ. ແມ່ນ ເຮັດທາງໜ້າເຮືອນຢູ່ບໍ່ ຫຼືເຮັດທາງໃດຕໍ່? ທາງຫຼັງ ແລະ ບ່ອນເຮືອນຄົວຫັ້ນແຫຼະ ບ່ອນເຈົ້າສະສົມປູນຫັ້ນເດ້ ມີຂອນໄມ້ຫັ້ນນະ ຊິເຮັດບ່ອນນັ້ນເອົາ ວ່າຊິຕັ້ງບ່ອນນັ້ນ. ເພາະວ່າບ່ອນ ມ້າງສອງມື້ ທັງເຮັດທັງຫຍັງໄດ້ສາມມື້ພຸ້ນແຫຼະ ເພື່ອຫາ ແມ່ນ ເພື່ອຫຍັງ ເຮັດງາມແດ່ ໄດ້ເຮັດໄມ້ ໂດຍ ກໍງາມແດ່ຫັ້ນແຫຼະ ເຮັດປະມານສ່ຳນີ້ລະພໍແລ້ວ ສ່ຳຕຽງນອນ 2 ແມັດຄູນ 2 ແມັດຫັ້ນແຫຼະ. ພໍໄດ້ມຸງເປັນກະທ່ອມຫັ້ນນະ ເປັນກະ ແມ່ນ ເບິ່ງວ່າໄມ້ເຮົາມັນພໍບໍ່ສ່ຳໃດ ແລ້ວ ແມ່ນ ພໍໄດ້ຜູກອູ່ຜູກອີ່ຫຍັງຫັ້ນນະ ນອນຫຼິ້ນອີ່ຫຍັງ. ເພິ່ນບັດບໍ່ມີບ່ອນນອນ ບ່ອນຢູ່ບ່ອນນອນຫັ້ນນະ ມີແຕ່ນອນຢູ່ຕຽງຫັ້ນ ກັບຢູ່ອູ່ມັນກະບໍ່ຄັກຫັ້ນນະ. ເຮືອນກະຄືເວົ້າໃນເຮືອນ ໂອ້ໂຍ ມັນຮ້ອນ ກໍແລ້ວມັນຮ້ອນ ຮ້ອນ ມັນບໍ່ມີມັນຢູ່ຄືກັນ ແນ່ ມືນຕາແລ້ວບາດນີ້. ສະບາຍດີລູກ ສະບາຍດີດູ ສະບາຍດີດູນີ້ນະ ໃຜມານີ້ ສະບາຍດີປ້າແກ້ວດູ ສະບາຍດີປ້າແກ້ວດູນີ້ນະ. ໂອ້ຍເນາະ ຫາກັນ 2 ເດືອນນີ້ກະພຸ້ນ ອໍ ຍາກຢູ່ ແມ່ສຸກລ້ຽງດີ ຄັກອີ່ຫຼີບາດນີ້. ປ່ຽນກັນກາງຄືນມາ ຊົມ ເອົາແພງກໍສຽງອີກໆ ວັບໂລດ ປາດໂທ້ ໂທ້ ແບສົບອີກ ເປັນຕາຊັງອີ່ຫຼີເນາະ. ກ້ອຍ ຂຶ້ນ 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 ພໍ່ເຖົ້າເພິ່ນກັບມາຫາຢູ່ບໍ່? ໂອ້ຍ ເວົ້າແລ້ວ ມາອຸ້ມມາຊິງແລ້ວ ພໍ່ເຖົ້າແມ່ເຖົ້າແມ່ຄັກ ແມ່ເຖົ້າ ພໍ່ເຖົ້າ ຢູ່ນາລຸ່ມ. ມາລ້ຽງຄວາຍເມື່ອຍ ຊິງກ່ອນແຫຼະ. ຊິງກ່ອນ. ວ້າຍ ຫ້ຳແຫຼະ. ວ່າແຫຼະເນາະ ຜູ້ຊາຍບໍ່ມີ. ຍັງ ະເຕັງ ມຸດໄປພີ້ບໍ່? ຢ້ານຄົນເອົາ. ຢ້ານຄົນເອົາ. ນອນເຈົ້າ ແມ່ເຮັດວຽກຊັກຜ້າ ຕາກເຄື່ອງ ຕາກເຮືອນ. ໂບກນີ້ປະມານຢູ່ ຄັນວ່າຊາຍນີ້ປະມານລົດໜຶ່ງພໍບໍ່? ບໍ່ ເຮົາມີເລີຍ ເຮົາຊື້ມາເພື່ອເບິດຊາຍພໍແລ້ວ ທໍ່ແຕ່ຄ່າປູນໂບກ. ໂອ້ ທໍ່ທີ່ປູນເນາະ. ແມ່ນ ໄດ້ປູນ. ຊາຍຍັງມີເນາະ. ພໍເບິດ ຖືວ່າຊາຍເຮົາຊື້ກັບຫີນເຮົາໄລ່ພໍກະດຽວນະ. ໂອ້. ບາດນີ້ແມ່ນເຮົາມີເງິນສ່ຳໃດເຮົາກໍຊື້ໄປນຳ ໂບກໄປ ແລ້ວກໍຄັນມັນໄດ້ເງິນເດັດ ເຮົາກໍຊື້ອັນບລັອກ ແລ້ວກໍມີແຕ່ຕັ້ງວົງກົບກໍ່ໄປທາງນອກ ໃຫ້ເຮັດຫ້ອງໃຫ້ເພິ່ນໃຫ້ມັນແລ້ວກ່ອນ. ໂດຍ ເພາະວ່າມັນສະອາດໄປນຳ. ເພາະວ່າກໍຢາກໄດ້ກະໂຫຼນີ້ເນາະ. ແມ່ນ. ເພາະວ່າກະໂຫຼຍັງບໍ່ມີ ພີ່ນ້ອງເອີຍ ມັນເປື້ອນ. ຫຼາຍບ່ອນ ພໍຫາເງິນມາກໍຈະພອດມັນໂຕນີ້ນຳ ແຜນນີ້ນຳຫັ້ນນະ. ມັນບໍ່ໄດ້ຢູ່ປັບຫັ້ນປັບນີ້ ແລ້ວຈັ່ງວ່າເວົ້າກັບລູກຢູ່ ໂທເພິ່ນກໍມື້ຄືນນີ້ ຈັກເພິ່ນບໍ່ໄດ້ຮັບບໍ່ ຫຼືແນວໃດ ຜູ້ໃຫຍ່ໃດ ຫຼືວ່າຢູ່ໃນເຮືອນຫັ້ນບໍ່ ເມື່ອ ໃຜ? ບຸນທະວີຫັ້ນແຫຼະ ເຫັນມາຫາພໍ່ສອງຄືນ ມານອນ ພໍ່ພາໄປຊ່ອຍວຽກ ພໍ່ໃຫ້ 200,000 ຄືຊິເບິດຫັ້ນແຫຼະ. ເບິ່ງຊື້ຢູ່ຊື້ກິນບໍ່ ຢູ່ແນວໃດ ຢ່າເພິ່ນ. ກະມື້ວານນີ້ກະຂຶ້ນໄປຫາຢູ່ ແຕ່ວ່ານ້ອງເພິ່ນກະຄືວ່າແຫຼະ ບໍ່ຢາກຮ່ວມມືດອກ ຢ່າ. ຄືວ່າຂ້ອຍເມືອເບາະ ເມືອເຫັນໄລ່ຕີນ້ອງສາຍຟ້າເບາະ ປະມານນັ້ນ. ໃຜ ອ້າຍບໍ່? ແມ່ນ. ໂອ້. ຂ້ອຍພັດພ້າວແດ່ ຂ້ອຍບໍ່ໄດ້ຫຼົບໄປຫັ້ນນະ ຂ້ອຍບໍ່ໄດ້ຫຼົບໄປຫາ ຄືວ່າເຫັນດຶກຄ້ອນໃສ່ຫັ້ນນະ. ຈັກເປັນແນວໃດ. ມາບໍ່ມີຜູ້ໃຫຍ່ກຳກັບ ແລ້ວຂ້ອຍຍັງວ່າ ໂອ້ຍ ທຸກຢູ່ ເມືອຈອບ ແຕ່ວ່າບາງເທື່ອຊຸມເຈົ້າບໍ່ໄດ້ເມືອ ບໍ່ໄດ້ພົບກັນ ກໍບໍ່ໄດ້ຢູ່ໃນຄລິບ ກໍພໍ່ກໍເມືອຈອບເມືອຄອຍຄືເກົ່າ. ວ່າບາງເທື່ອເພິ່ນບໍ່ຢູ່ຊະ ບາງເທື່ອກໍຈັກໄປໃສ. ກໍເຫັນວ່ານີ້ກຳລັງຂີ່ລົດອອກແຕ່ເຮືອນເພິ່ນ. ວັນນີ້ມັນເຊິ່ງເດ້. ເຫັນນ້ອງສີຟ້າໂດດລົງໄປວີຄ້ອນໃສ່ເອົາເລີຍ. ຂ້ອຍກໍພ້າວແດ່ ກໍເລີຍວ່າບໍ່ໄດ້ອັນຫຼົບໄປ ມີແຕ່ຊິຂຶ້ນໄປຫາມື້ນີ້ ແລ້ວຊິຂຶ້ນໄປຖາມວ່າເປັນຈັ່ງໃດ ເລື່ອງລາວ ຄືວ່າ ຖາມບອກເພິ່ນເປັນແນວໃດ ວ່າມື້ອື່ນເຂົາສ້າງຊິມາແຕ່ເຊົ້າ ແລ້ວມ້າງໃຫ້ມັນແລ້ວ. ແມ່ນ ມ້າງໃຫ້ມັນແລ້ວ ຂ້ອຍຍັງຊິລົງພາກໃຕ້ແດ່ ຫຼືວ່າຊິຖ້າບ່າວຕຽງບໍ່ ລົງພ້ອມກັນກັບລາວ. ໄປນີ້ແຫຼະ ມີວຽກໄປຊ່ວຍກັນກໍໄປ ອັນນີ້ມາມີວຽກຢູ່ໃນຄອບຄົວເຮົາກໍເຮັດໄປນຳ. ແນວມັນແຫຼະ ເຮົາເຮັດກໍມັນບໍ່ແລ້ວ. ດີໃຈແລ້ວ ບາດປະຕູກໍໄດ້ອັດແລ້ວ ບາດນີ້ຍັງຖ້າແຕ່ຫາເງິນໄດ້ ເຮົາຄອຍບຸກໄປນຳຫ້ອງແລ້ວຫ້ອງ. ບ່າວໄລໄປຊື້ເອງບໍ່? ແມ່ນ ເພິ່ນຊື້ກັບພໍ່ຊ່າງນີ້ແຫຼະ ຊື້ໃນຮ້ານນີ້ແຫຼະ. ກັບພໍ່ຊ່າງນີ້ແຫຼະ. ແຄ່ໃນຮ້ານໃກ້ໆເນາະ. ແມ່ນ. ເພິ່ນມາສົ່ງເຫລອ? ບໍ່ ໄປເອົາເອງ ໃສ່ລົດ ລົດ ຫາລົດໝູ່ມາ. ສົ່ງ ມາສົ່ງເອົາລົດເອງ ເພິ່ນມີລົດເພິ່ນກໍດີ. ໂດຍ. ຕາມເວົ້າ. ໃຜ? ໃຜ? ສະປຶກບໍ່? ເອີ ສະປຶກນັ້ນແຫຼະ ຜູ້ໄປນຳນັ້ນວ່າ ເພິ່ນຍັງໃຫ້ຖ່າຍວິດີໂອ ເພາະວ່າຈະໄດ້ຢູທູບ ຖ້າແລ້ວ ເປັນຢູທູບ. ໃຜຈະເປັນຢູທູບເບີ? ເດ້. ຍັງຄານີ້ເນາະ ພໍ່ເນາະ. ໂອ້ ນີ້ບ້ານລາວເນາະ ງາມເດ້ເນາະ. ມີແຕ່ຫ້ອງນອນ ແມ່ນ ໆ. ຢາກຄືໄມ້ກະບົກບໍ່? ບໍ່ ໄມ້ນັ້ນນະ ມັນເປັນໄມ້ແຜ່ນຫີນ. ເອີ ແຜ່ນຫີນ. ອ້າວ 45 ເຮີ້ຍ. ໂອ້ຍ ເວົ້າໄດ້ 45 ໂຕຖອຍຊັ້ນ. ເອົ້າ ຍັງຫ້ອງນີ້ພີ່ນ້ອງເອີຍ ເພິ່ນຍັງບໍ່ທັນກໍ່ ບໍ່ ຂ້າງນອກນີ້ເຈົ້າຍັງຊິກໍ່ບໍ່ ຂ້າງນອກ ບໍ່ພໍ່? ຮະ? ຂ້າງນອກນີ້ຊິກໍ່ຢູ່ບໍ່? ເອີ ວ່າຊິກໍ່ແລ້ວ ຖ້າບລັອກ ຕ້ອງຫາເງິນ. ເຮົາຜ່ອນໂຕນີ້ນຳ ແລ້ວກໍຊິຊື້ບລັອກມາໄວ້ນຳ. ເທື່ອລະ 100 ເທື່ອລະ 200. ໂດຍ ໂດຍ. ຈະເທນີ້ໝົດເທົ່າໃດນີ້? ເອົ້າ ຊື້ອີ່ຫຍັງອັນນີ້? ສອງໂຕນີ້ 60. ໂອ້ຍ 80 ເອົາ. ເບິ່ງແປບປ່ອຍ. ເອົ້າ ເຮີ້ຍ ເວົ້າກັນເອງໄດ້ດີເດ້. ອີຫຍັງ ຊື້ອີຫຍັງ? ເພິ່ນຊື້ໄກ່ເມືອລ້ຽງ. ໄກ່ນີ້ເນາະ ຂອງເຂົາຊ່າງອັນ ໄກ່ແຈ້ ເຫັນໄດ້ໃດ ໄກ່ແຈ້. ມາເບິ່ງນ້ອງລັກກີ້ອີກພີ່ນ້ອງເອີຍ. ເອົາເມືອ ເອົາເມືອ ເວົ້າຍາວ. ວ່າໂອໂຕ 40. ໂຢ ບໍ່ ຂ້ອຍຊິເອົາເອງເດ້ນີ້. ໃຜມາຊື້ໄກ່ນຳບໍ່? ປຶກ ເປັນເມືອລ້ຽງບ່ອນທຸກຄົນຊິ ນີ້ແຫຼະ ດຳໄຮ່ດຳນານີ້ແຫຼະ. ວ່າງບໍ່ ໄປອ້າຍໄປດຳນາຊ່ອຍນ້ອງ. ວັນເທົ່າໃດ? 150,000 200,000 ເປັນຫຍັງ? 200,000 ເປັນຫຍັງຊິໄປ? ໂອ້ ຂັບລົດນີ້ ໄວປານຫຍັງ ເຫັນບໍ່? ໄປຫຍັງ? ດຳນາບໍ່ເປັນ. ຊິໄດ້ບໍ່ແຮງ ຊິໄດ້ເງິນເບິດມື້. ວ່ານີ້ເບິດມື້ຕະຄັກ. ໂອ້ຍ ໂດຍ ກ້າລົງຍາກຊ້ຳ. ເມຍຖາມວ່າ ໃຜມັດໃຫ້ເຈົ້າ? ອ້າວ ກໍມັດເອງນີ້ແລ້ວວ່າ. ມັດເອງເນາະ. ແມ່ນ. ຕາໃສ່ແລ້ວ ຕະກີ້ ເອີຍ ພໍດີຄວາມນອນໄດ້ອາກາດເຢັນ ເປັນຕາສັງ ໄກ່ ມືນຕາແລ້ວ ມືນຕາແລ້ວ ຄົນນີ້ ຄົນເປັນຕາສັງນີ້. ຂຶ້ນມາ ຂຶ້ນມາ ນັ້ນ ຕາໃສ່ແລ້ວບາດ. ເອີຍ ບິດຄີງໃຫຍ່ຂຶ້ນແລ້ວ. ເອົາ ເຂົາວ່າເພິ່ນຍັງບໍ່? ໄປແລ້ວ ໄດ້ ຍັງ ໄຫ້ແລ້ວພີ່ນ້ອງ ເພິ່ນໄຫ້ແລ້ວ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີຄລິບນີ້ກະບ່າວແກ້ວກະຊິໄດ້ອຳລາກ່ອນ ພໍ່ແມ່ພີ່ນ້ອງເອີຍເນາະ ຊິໄດ້ປິດຄລິບ ຈົບຄລິບແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສະບາຍດີເດີ ໂດຍ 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 ສະບາຍດີ ສະບາຍດີ ໂດຍ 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 ຊິໄດ້ກັບປະແລ້ວເດີ ບາດນີ້ເດີ ໂດຍ ຂອບໃຈຫຼາຍໆເດີ ມາຢ້ຽມຢາມຖາມຂ່າວ ກະຖືວ່າທາງນ້ອງນີ້ເນາະ ຊິໂບກ ເປັນຫຍັງຕາງວົງກົບມັນຄືອອກທາງພີ້ວະ? ປົກກະຕິມັນເຂົ້າໃນລະວະ? ບໍ່ແລ້ວ ຍັງຊິໂບກເຕັມເດ້. ໂອ້ ຍັງຊິໂບກເຕັມເນາະ ອອກສະເໝີກັນແລ້ວ ຂອງວົງກົບໃຫຍ່ເດ້. ໂດຍ ໂດຍ ໂອ້ ພໍດີຄັກ. ຂ້ອຍເອງນີ້ແຫຼະຕັ້ງ. ໂດຍ ປະມານ 10 ສອບເນາະ. ແມ່ນ. ປູນຂຽວບໍ່? ເອີ ເຮົາກໍໄດ້ສອບໜຶ່ງ ປູນຂຽວປະມານ 10 ສອບ ພີ່ນ້ອງເອີຍເນາະ ພໍແລ້ວວະ. ເອີ ໂບກ ທາງໃນ 10 ສອບພໍແລ້ວ. ທາງໃນບໍ່? ແມ່ນ ໄປທາງໃນ ທາງໃນທາງນອກ 20. ເອີ ປະມານ 15 15 ສອບເນາະ ທາງໃນທາງນອກ ບໍ່ເປືອງປານໃດຫັ້ນນະ. ໂດຍ ເອົາໄວ້ທາງໃນ 10 ສອບ ເອົາໄວ້ເຜື່ອໄວ້ ຢ້ານບໍ່ພໍ ມັນສູງແດ່. ໂດຍ ໂດຍ ບໍ່ໄດ້ໃສ່ ຄັ້ງນີ້ຍັງເທົ່າບລັອກບັດນີ້ເນາະ ບລັອກ ເອີ ກະຫຼາຍ ໄວ້ແລ້ວກະເທແລ້ວ ກໍຄົບມີແລ້ວ. ຫາກເບິ່ງທາງນີ້ບໍ່ແມ່ນຊ່ວງໜ້າຝົນ ເນັ້ນຢູ່ທາງຂ້າງນີ້ກ່ອນ. ໂດຍ ເພາະວ່າວົງກົບອື່ນກໍໄດ້ແລ້ວເດ້ ເຮົາຊິຕໍ່ທາງນີ້ກັບຂ້າງນີ້ນະ. ໂດຍ ໂດຍ ເອົາ ເທົ່ານັ້ນແຫຼະບາດນີ້ເດີ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວຊິຂໍໂຕເດີນທາງສາກ່ອນ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ໂດຍ ບາຍບາຍເດີ.